ເບິ່ງທາງຫຼັງຄືຊາວປາປົວນິວກີນີ. ເອີຍ ຊື່ ສະບາຍດີຕອນເຊົ້າທຸກຄົນ. ຕື່ນຂຶ້ນມາອາກາດຄ່ອນຂ້າງວ່າດີ ດີມື້ນີ້. ເບິ່ງແມ່ເຮີ້ຍ ໝາກແຕງເຮົານະ ດອກບານແລ້ວ. ໝາກແຕງດອກບານແລ້ວ. ເຄືອເປັນເຄືອນ້ອຍໆ ທ່ານຜູ້ຊົມ. ເຄືອນ້ອຍໆ ປົກກະຕິມັນຕ້ອງເຄືອໃຫຍ່ເຄືອຍາວກວ່ານີ້ຫວາ. ດຽວຈະພາທຸກຄົນໄປເບິ່ງໃກ້ໆເດີ. ນີ້ນະ ອັນບາດສອງໂຕເຄືອໃຫຍ່ນີ້ບໍ່ດອກເທື່ອ ບາດມາດອກເຄືອນ້ອຍນີ້. ເບິ່ງເດີ ອີກຕໍ່ໄປເຄືອນັ້ນກໍຊິດອກ. ກະຕອກ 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 ກະແຕກ ກະຕອກ. ເອົາ ເກາະໄວ້ນີ້ ເກາະໄວ້ນີ້. ຕົ້ນນີ້ແທ້ຄຳຮູ້ຢູ່ ຂຶ້ນເປັນລຳງາມ ງາມສັດຂຶ້ນ. ຕົ້ນນີ້ລະແປງສາມສີ່ລອບລະ ຄົດຊ້າຍຄົດຂວາ. ອັນສອງຕົ້ນນີ້ກໍບໍ່ໃຫຍ່ເລີຍນີ້ນະ ສອງຕົ້ນນີ້ບໍ່ໃຫຍ່ເລີຍນະ. ໂອ້ຍ ເຫັນດອກແບບນີ້ແລ້ວກໍຊື່ນໃຈ. ໜຶ່ງ ສອງ ສາມ ເຫັນບໍ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແປດດອກ ເກົ້າດອກ ທ່ານຜູ້ຊົມ. ອາກາດໂຄດດີເລີຍທຸກຄົນ ຍອມຮັບວ່າອາກາດດີເຊົ້ານີ້. ມາເບິ່ງອັນນ່າ ເຮົາຫວ່ານແກ່ນຜັກໄດ້ສາມມື້ ເຮົາຫວ່ານໄປແລ້ວຊຸດໜຶ່ງເຄິ່ງຖົງ. ຄັນກໍລະນີວ່າຊຸດນັ້ນບໍ່ມີບັນຫາ ມັນກໍໜ້າຈະອັນນັ້ນແລ້ວນະທຸກຄົນ. ມັນກໍໜ້າຈະສຳເລັດແລ້ວນະ. ຕອນໄປຫວ່ານຫັ້ນ ມັນອອກແນວນີ້ແຫຼະ ນີ້ນະ ມັນເລີ່ມອອກຕະປ່ອມແຕະແປມແນວນີ້ ເຫັນບໍ່ ເຫັນບໍ່ ມັນເລີ່ມອອກແນວນີ້ແລ້ວ. ເຮົາດັນໄປເອົາບົວຫົດເນາະ ບົວຫົດແລ້ວມັນໂປດນະ ມັນໂປດ ມັນເປັນຮູໃຫຍ່ ເຮົາເອົາມາຫົດໃສ່ ດິນຖົມໃສ່ ອັນເບ້ຍຜັກໝົດ ຕາຍທຸກຄົນ ບໍ່ອອກມາເລີຍ ທັງໆທີ່ມັນແຕກກັນຮາກແນວນີ້ແລ້ວ. ອັນນີ້ແຕກຮາກໝົດແລ້ວເດ້ ກໍເລີຍວ່າຕ້ອງໄດ້ຫວ່ານໃໝ່ ເສຍເວລາໄປຕັ້ງຫຼາຍອາທິດ ທ່ານຜູ້ຊົມ FC ແຟນຄລັບ. ເບິ່ງບັນຍາກາດດີດີ ບັນຍາກາດໂຄດຄັກ ປ່າຫຼັງບ້ານເຮົາ. ອີກຈັກໜ້ອຍແລ້ວກໍໄປເລາະຍິງນົກຍິງໜູໄດ້ນີ້ນະທຸກຄົນ. ອີກຈັກໜ້ອຍໄປເລາະຍິງນົກຍິງໜູໄດ້. ຕອນເຊົ້າໆ ບັນຍາກາດດີໆ ເກັບມາຝາກ FC ແຟນຄລັບ. ເອົາ ບໍ່ໄດ້ປ່ອຍໝາແທ້ຫວາ? ມາ ມາ ກະແຈໄປປ່ອຍໝາກ່ອນ. ຖູພີແລ້ວຫວາ? ໄປ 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 ໄປ. ເອີຍ ຈ່ອຍຮ້ອງ ເວີ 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 ເວີ. ເອົາ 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 ໄປ ໄປ ໄປ. ໂອ້ ຄັກບໍ່ສັວ? ໄປ ໄປ ໄປຍ່ຽວ ໄປຍ່ຽວ. ອັດໄວ້ໝົດຄືນແຫຼະ ສັວຊິໄດ້ປ່ອຍເຂົາ. ເອົາມາສັ່ນມັດໃສ່ກັນຢູ່ນີ້ເດີ. ໂອ້ ແດດອອກ ບໍ່ມີໝອກຊ່ວງນີ້ນະ ເຂົ້າຕົ້ນລະດູໜາວ ບໍ່ມີໝອກ ແຕ່ວ່າຕອນກາງຄືນວັນນີ້ໝອກຕົກຈົນປຽກເບິດ ຄົນ ເຫັນບໍ່? ຟ້າແຈ້ງສະຫວ່າງ. ເອົາ ຄລິບນີ້ເອົາໄວ້ເທົ່ານີ້ແຫຼະ ຕອນເຊົ້າໆ.